ໃຫ້ເຂົ້າກ້ອງເດ້. 3 ກິໂລ 3 ກິໂລໄປກັບເນາະ. ໂອ້ຍ ໄປກັບ 6 ກິໂລນັ້ນນະ. ເອົາ ເດີນທາງຍາວໄກເຮົາ ນ້ຳຕຽມ. ຮຽບຮ້ອຍແລ້ວ. ໂຕ ບັກໂຕ ບັກໂຕ. 25 ມຶງເອົານຳບັກສີ່ນະ. ໂອ້ ເຢັນລະໜາວນີ້ ເຢັນນະ. ໂອ້ ຖ່າຍບໍ່ໄດ້ແລ້ວ. ຂຶ້ນໂຕອີກໍໄດ້ແລ້ວນະ ແຊັດໄດ້ຢູ່. ເຄີຍຫຼິ້ນໂຕອີມາກ່ອນ. ເຂົ້າແລ້ວໂຕ. ໄດ້. ຮັລໂຫຼ ທັກທາຍສະບາຍດີເດີ. ຄືເລີຍນັກທ່ອງທ່ຽວ. ນີ້ມີງົວພ້ອມ. 9,000 ລ້ານເດ້. 9,000 ລ້ານຫຼຽນພຸ້ນໃດ໋ ບໍ່ແມ່ນ 9,000 ລ້ານບາດໃດ໋. ຖ້າ 9,000 ລ້ານບາດຍັງໜັກແລ້ວ ນີ້ 9,000 ຫຼຽນຍັງໂຫດ. ໂອ້ ເຂົາກຳລັງແຕ່ງຮາກແຕ່ງຟອງຫັ້ນນະ ເຂົາຈ້າງຄົນມາແລ້ວນະ ແຕ່ລະຄົນນະ. ໂອ້ ນົກເຂົາ ໂອ້ ໄກ່ປ່າ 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 ໂອ້ ໄກ່ປ່າເດ້. ໄກ່ປ່າຫຼາຍນະ. ໄກ່ປ່າ ໄກ່ປ່າ ກຳລັງຖ່າຍ ກຳລັງຖ່າຍ. ໄກ່ປ່າຂອງເຮົານະ ໄກ່ປ່າ ໄກ່ປ່າ ໄກ່ປ່າ. ໂອ້ ຕົວແມ່ ຕົວຜູ້ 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 ຕົວແມ່. ສອງເລີຍເດ້ ເດ້. ໂອ້ ໄກ່ຫຼາຍຂະໜາດ. ອຸດົມສົມບູນນັ້ນເລີຍອະ. ໂອ້ ແມ່ນຢູ່ບ້ານນີ້ ຖືປືນລອບ ດັບແລ້ວ. ເບິ່ງຕົ້ນໄມ້ນະ ພູຜາປ່າດົງ ງາມເປັນງາມເລີຍ. ໂອ້ ກະຕຸກກັນເນາະ ຕຸກໄດ້ຫາ. ເຂົ້າໃນນີ້ນະ. ໂອ້ ເຂົາເຈົ້າກໍຢູ່ແບບລີ້ລັບນັ້ນແຫຼະນະ. ໂອ້ ເມືອງລັບແລລາວອີກ. ເໝາະເລີຍສຳລັບການສະແດງໜັງ. ວັນຈັນນີ້ຊິໄປ. ນີ້ບໍ່ທາງນະ ແປນໆນີ້ບໍ່? ໂທໄດ້ເຫາະ? ພາໄປເລີຍໄດ໋ ຊຸມເຮົາເຮີ້ຍ ພາໄປເລີຍ ບໍ່ຮູ້ທາງ ໄປ ໄປ. ໄປ ພ້ອມແລ້ວ. ປາມີບໍ່? ໄປບໍ່? ມັດນະ. ກິນແລ້ວຖິ້ມຊະເນາະ ກະຕຸກກະຕ້ຽວ. ໂອ້ ມີບ່ອນເພິ່ນດັງໄຟອີກ ແປ້ນເບິດເລີຍຫວາ. ເອົາສາວນຳຂ້າງໜ້າຊິ ໄປທາງໃດນີ້ ຖ້າລາວມາ ບຸນຊູ. ຍັງຫວາ ແປ້ນງາມຫັ້ນນະເອີຍ. ມີຄົນໄປກ່ອນເຮົາແລ້ວນີ້ເຖົ້າ. ມາແຕ່ທາງໃດ? ມາແຕ່ທາງບໍ່ພຸ້ນບໍ? ເອີຍ ລົງໄດ້ ໃຫ້ກຸນແຈລົດຕຶງນ້ຳໄດ້. ແໝ່ ສອດທາງໂຕະ ມັນຈະປູຢ່າງນັ້ນເລີຍເນາະ. ຄືທາງແປນກວ່າທາງໄປນາສົມບອນໄດ໋ນີ້. ແບບພູແບບນີ້ກໍຄັກເນາະ ພູເນາະ. ໂອ້ ຮົ່ມເຢັນດີຫັ້ນເລີຍ ທາງໄປກັນເນາະ. ຍັງວ່າເຢັນເລີຍ ຄົນໃນເນາະ ອຸດົມສົມບູນຫັ້ນເລີຍ. ພູຜາເປັນເຊີງຊອນຊັນເລີຍ. ຫື? ບໍ່ວ່າຖ່າຍໜັກເພິ່ນເປັນໃດ ໄປກ່ອນເດີ ບໍ່ເຖົ້າ ໄປກ່ອນ ຖ່າຍໜ້ອຍເດີ. ຂອບເຈົ້າທີ່ເຈົ້າທາງແດ່ເດີ. ໂອ້ ເຢັນເລີຍ ເຢັນສະບາຍເລີຍ. ເຢັນເນາະ ເຢັນເລີຍ ນີ້ນະ ເຢັນຄັກເວີຍບ່ອນນີ້. ແໝ່ ໂອ້ ຮອຍເທົ້າຄົນ ຮອຍຕີນຄົນ. ມື້ສອງມື້ໜຶ່ງບໍ່ ເຂົາເປີດນະ. ມີວັດບໍ່ພໍ່ໃຫຍ່? ສາລາພັກເຊົາບໍ່? ອໍ ປູສາດນອນຫຼິ້ນຢູ່ຫັ້ນນະ. ໂອ້ ເຢັນເລີຍຢູ່ນີ້. ນີ້ສຸດ ຖ່າຍຜາເລີຍ ຜາເລີຍ. ເອີ ງາມເລີຍ ຜານະ. ບຸນຊູ ເຂົ້າກ້ອງເຕັມໆເລີຍ ບຸນຊູນີ້. ນີ້ກໍໜ້າຈະຮອດປາກຖ້ຳແລ້ວກັນວະ ສາລາພັກເຊົາເພິ່ນນະ ພວກໃຫຍ່ເພິ່ນເວົ້າ. ມີງົວ. ແມ່ນ ແມ່ນລະ. ໂອ້ ນ້ຳໃສຂະໜາດ ເຢັນຂະໜາດໃດມື້ນີ້ເນາະ. ໃສໆ ນ້ຳນະ. ເອີ ມັນເຢັນເຕັມທີ່ເລີຍນະ ເຢັນເປັນເຢັນເລີຍນະ. ແລ້ວກໍສີມເຫັນເລີຍເວີຍ ແລ່ນແລ້ວ ແໝ. ອືຫື ເປັນຕາອາບນ້ຳເລີຍ. ເອົານີ້ນະ ໄປກ່ອນກັນເລີຍ. ອໍ ປາກຖ້ຳ ທາງເຂົ້າ. ໂອ້ ສວຍງາມເລີຍ. ຖ່າຍຮູບໄໝ? ກ້ອງບັກຕູ້ສັດນະ. ປາຫຍັງ? ຄາບຫຍັງ? ເອີ ນີ້ ປາເປັນໝູ່ເລີຍ. ໂອ້ຍ ເອົາເອນະ. ນີ້ປານັ້ນນະ ປາຄາບນະ. ນີ້ເນາະ ໄປລົງເຮັດຫຍັງ? ເອົາ ປາສີສົ້ມໆໄໝ? ເອົາ ປາລອດໂທ່ງ ປາຄາບກໍລອຍເຂົ້າໄປ ໂຕບັກງາມໆໜຶ່ງ ສີສົ້ມໆຫັ້ນ. ອ້າວ ປາຄາບມາຢູ່ນີ້. ເອີ ແມ່ນກໍ ກັນເຫັນກໍກັບບັກຊູຮະ. ແມ່ນ ແມ່ນ ແມ່ນ. ອັນນີ້ຄືປາກຖ້ຳທາງເຂົ້າລັບແລ. ແຫມ ຮອດແລ້ວ ປາກຖ້ຳ ໄປວັດກະຕຶບ. ດຽວ ໃຈເຢັນ ໃຈເຢັນ ດູໄດ້ໄໝ? ເອີ ຈັດໄປ ສູ້ ຈັດໄປ. ອັນນີ້ຕາກ້ອງຂອງເຮົານີ້ແຫຼະ. ນີ້ສີກຳລັງຕຽມຕົວເຂົ້າໃສ່ໂຄມແລ້ວເນາະ. ທາງເຂົ້າຖ້ຳ ນ້ຳເຢັນໆ ເດີນ. ເຢັນໆ ແລ້ວກໍ ບຸນບາລະມີມາຮອດເລີຍເນາະ. ຍັງວ່າ ລົ້ນມາເລີຍ. ສາທຸ. ເບິ່ງນ້ຳ ເບິ່ງນ້ຳ ຄວາມໃສ ໃສໆ ນ້ຳນະ. ເອີ ໃຫ້ເລີຍນະ ທາງເຂົ້ານະ ມີແສງສະຫວ່າງນະ. ໂອ້ ນ້ຳໃສຂະໜາດນີ້ ຊິວນະ. ໄປ. ຄວາມນ້ຳໃສ. ບໍ່ເຫັນຫຍັງເລີຍ. ນີ້ ແສງຫຼອດຈາກປາກຖ້ຳ. ມືດຕຶບ. ບັນຍາກາດໃນຖ້ຳ ອໍ ນີ້ 200 ເມັດ. ຄືທາງຄັກຂະໜາດລະ. ເປັນອຸໂມງເຂົ້າໄປເລີຍເນາະ. ແບບຜາສອງໜ່ວຍນະ. ອັນນີ້ລະຫວ່າງກາງເຊື່ອມຫັ້ນນະເນາະ. ເຊື່ອມໄວ້ຢ່າງດຽວເນາະ. ອັນນີ້ລະຫວ່າງກາງເຊື່ອມຂອງຜາສອງໜ່ວຍນະ. ໂຍນລົງໄປດູ ໃສ່ບໍ່? ນີ້ປາກຖ້ຳ. ເພິ່ນເອົາມາຂູດໄວ້ບໍ່ຫີນເດ້. ບໍ່ແຫຼະ ທຳມະຊາດເລີຍເນາະ. ເດັກມັນປ່ານະເຮີ້ຍ. ແມ່ນລີ້ລັບຢູ່ເນາະ. ໂອ້ ເກັບຫົວຕັດຫີນ. ຟັງ ຟັງເດີ. ໂອ້ ມີລົມສອດເຂົ້າມານຳເຮົານະ. ມາສົ່ງໃຫ້ ສັກສະທ້ວງ ສົ່ງເສື້ອຍາງນັ້ນນະ. ໃຊ່. ມັນຫຍັງຊິ ເສືອ ເສືອ. ໂອ້ຍ ຮະ ແມ່ນຫຍັງເກາະ ສຸເວົ້ານະເຮີ້ຍ ຢ້ານ ໂອ້ຍ. ມັນບໍ່ດົນ ຖ້າໄຟຟ້າມາຮອດນີ້ ຢ້ານຫຼອດໄຟລ້ຽງໃສ່ຫຼາຍເນາະ. ເວລານ້ຳຂຶ້ນເດ້ ຂີ່ເຮືອແຫຼະລອດຖ້ຳ. ຖ້ຳສະໄໝກ່ອນນະເບິ່ງ. ແບບຄືເຂົາເຈົ້າສະແດງໜັງນະເນາະ ແບບຄືຢູ່ໃນໜັງນະ ແບບວ່າຖ້ຳເປັນໄດ ຖ້ຳອັນນັ້ນນະ ນີ້ນະ ນີ້ນະ. ໃຫ້ຊິຮູ້ເຮີ້ຍ. ໄປພຸ້ນບໍ່ໄດ້ບໍ່ເຖົ້າ ມັນກວ້າງພຸ້ນ ນີ້ ໄປກ່ຽວຂອງ ຮະ ຂອງອັດຕະລັກຢູ່ນີ້ນະ ໂອ້ ກ່ຽວອັນເນີ້ຍ ກ່ຽວອອກພວກໃສ່ເນີ້ຍ. ເພາະຄັນຫາກເຮົາແຕ່ທາງລົດໂດນງັດເອົາທີ່ເດ້ເນີ້ຍ ອັນນີ້ມັນບໍ່ຈະລົງຄົນນີ້ ອັນນີ້ ອັນນີ້ອັດ ແຕ່ວ່າສົກລະ. ໂອ້ ສະໄໝອັນພຸ້ນເນາະ. ເພິ່ນບໍ່ຮູ້ວ່າຝຣັ່ງຊິມີທາງອອກ ມັນມີແຜນທີ່ ມັນໄປຕາມແຜນທີ່. ອັດໄວ້ເນາະ ອັດຮູນີ້ໄວ້ເນາະ ສະໄໝກ່ອນເນາະ. ສະໄໝສົງຄາມແລ້ວ ເຂົາມາລີ້ ເຂົາມາຫຼົບຢູ່ໃນນີ້ແຫຼະ ເສິກເຮີ້ຍ. 700. ອ້ ອອກພຸ້ນໄດ້ 700 ຫັ້ນໃດ ອອກທາງຫຼັງເຮົາພຸ້ນແຫຼະ 700 ແມັດແລ້ວ. ຍ່າງເຂົ້າມານີ້ເກືອບຮອດກິໂລແລ້ວນີ້. ໂອ້ ຖ້າເຮົາມາເອງຫັ້ນຫຼົງໄດ໋ສີເອີຍ ຫຼົງແທ້. ນີ້ໂຕະ ເສື້ອຫຼາຍຄົນນະ ກະເບື້ອງຮອຍຕີນນີ້ ປາຍຕີນ. ຮອຍເສື້ອ ໂອ້ ຫີນນັ້ນ ຫີນດິນນະ. ຫີນແນ່ນີ້. ຄົນຫຼາຍອະ ຄົນເກົ່າ ເສື້ອເລີຍ ເສື້ອຫຼາຍຄົນ ຫຼາຍຄົນເດີ. ໂອ້ ຂະໜົມເນາະ ດຽວມັນຍັງເລື່ອງຕ້ອງຕາປ້ອງ. ໂອ້ ຄົນເນາະ. ໂອ້ ສ່ອງອາກາດສ່ອງລົມເລີຍຫະ. ມື້ນີ້ໜ້າຈະຮອດໄດ້ນະ. ເຈົ້າດ້ວຍໂຕ ມັນລອຍລະເຮົາຮະ. ບໍ່ຢາກພັດທະນາບໍ່ເນາະ? ທາງອອກນະ ເນັ່ງສາຍໄຟຂຶ້ນເທິງໆໝົດເລີຍເນາະ. ທາງອອກ ໂອ້ໂຫ ທາງອອກ ໂອ້ ອະລັງການງານສ້າງເລີຍ. ປະຕູມິຕິ ທາງຂຶ້ນ ທາງອອກນະ. ປະຕູມິຕິ. 1 ກິໂລພໍດີ 1000 ແມັດ 1 ກິໂລ. ຮຶບ ໂອ້ ເບິ່ງຫີນນີ້ນະ ເລີ່ມມາເລີຍ. ພຸ້ນເນາະ ເອີຍ ຂາວບານງາຊ້າງ ຄົນລຸກ ຄົນຢຽບຫຼາຍ. ອໍ ປະຕູມິຕິ. ອີກລູກໜຶ່ງເລີຍ. ເດ້ ມີຫຍັງວະ ໂຕະ ຫີນປັ້ນວະ. ໂອ້ ນີ້ພໍ ຈົວບໍ່? ເຫັນສາມະເນນຍ່າງມາຮູບໜຶ່ງເນາະ. ໄປໃສສາມະເນນ? ອໍ ມາຕັດເສົາຊ່ວຍເອົາເສົາໄປຕັ້ງສາມເສົາຢູ່ຫັ້ນ. ໂອ້ ເຂົາເຈົ້າບໍ່ໄດ້ໃສ່ໂຄມເລີຍບໍ່ນະ? ກໍໃສ່ແລ້ວ ບໍ່ມີແລ້ວ. ບໍ່ ຫຼານຂ້ອຍວ່າຫັ້ນ. ໂດຍ ວ່າລ້ຽງຕັ້ງແຕ່ນ້ອຍ. ໂອ້ ສະພາບໂຊນສະບັກສະບອບນະ. ລອດປ່ອງຖ້ຳມາໄດ້ແລ້ວເນາະ. ມີສັນຍານຊຸຍ ມີສັນຍານຊຸຍ ຈະຄິດ ໄວ້ແລ້ວຈະຖ່າຍນະ ເຂົ້າມາກ່ອນນະ. ໂອ້ ສຽງນົກສຽງໜູຮ້ອງ. ອໍ ລອດຖ້ຳມາແລ້ວ ສະຫວັນ. ເດີນທາງຕໍ່ ເດີນທາງຕໍ່ນະຮະ. ຜ່ານປາກຖ້ຳມາໄດ້ລະ. ສຽງສັດເລີຍເນາະ. ເອີ ສຽງສັດ ອຸດົມສົມບູນມາກເລີຍ. ສຽງນົກ ສຽງໜູ ສຽງລິງ ສຽງຂ້າງ ແມ່ນທຸກແລງເລີຍເນາະ. ເອົາ ອອກມາຮອດແລ້ວເນາະ ຮອດວັດເນາະ. ມີແຕ່ພູອ້ອມເລີຍເນາະ. ວັດປ່າ. ເອີ ໄປຮອດໝູ່ບ້ານບະນີ້. 4 ໂມງ 5 ໂມງພຸ້ນນະ. ມັນໃກ້ອັນພູຫົວຄວາຍ. ແມ່ຊີ ມານອນຢູ່ວັດກໍຄືກັນ ນອນຢູ່ວັດນີ້ ວັດນີ້ຄືກັນ. ບໍ່ເຫັນອອກເມືອ ນັ່ງອີ່ຫຍັງ. ເອົ້າ ໃກ້ແລ້ວວຽກໃຫ້ນັ່ງນີ້ລະບໍ່? ເອົາ ນັດສຸດທ້າຍ. ໄປຈິວ ສົ່ງສາມະເນນ ແປນເນາະ ເພິ່ນປູກຕົ້ນໄມ້ທົດແທນ. ຄືບ່ອນສ້າງເກົ່ານັ້ນ ປະຕູໂຂງເດ້ນີ້ ຫອມໆເນາະ ປະຕູໂຂງເນາະ ສະໄໝກ່ອນນະ. ອັນນີ້ ໂຕນີ້ເພິ່ນຫາກະສ້າງ ດິນປັ້ນເນາະ. ຮະ ຫາກະສ້າງຊິ ທາງເຂົ້າປະຕູໂຂງ. ບູຮານສະຖານເລີຍບ່ອນນີ້. ນີ້ຄື ໂອ້ ຕົ້ນໄມ້ນະ. ນີ້ໜ້າຈະເປັນອຸໂບສົດເນາະ. ໂອ້ຍ ໜ້າຈະເປັນອຸໂບສົດເນາະ ສິມຫັ້ນນະ ເຂົ້າໃຈບໍ່? ເປັນຍັງໄງໂຕໂຕ? ສີໄມ້ລາຍມືເພິ່ນຍັງມີຮ່ອງຮອຍໃຫ້ເຫັນຢູ່. ເສົາດຽວ ໂອ້ ໃນທາງເຂົ້າສິມ ນີ້ທາງເຂົ້າຂຶ້ນໄປບູຊາສິມ. ໂອ້ ຕົ້ນໄມ້. ກໍ ໂດຍ ໂດຍ ຢູ່ພຸ້ນໄດ້ບ່ອນເຮົາມາລຽກໄດ້. ນີ້ວັດນະ ເຂົາປ່ວຍ. ເພິ່ນກຳລັງສ້າງ. ຢູ່ນີ້ເພິ່ນວ່າມີທາດເກົ່າ ວັດເກົ່າ ທາດເກົ່າແກ່ ເຂົ້າມາເບິ່ງ. ເຢັນ. ອໍ ຄານເຫຼັກ ຂໍອະນຸຍາດເບິ່ງ. ໂອ້ ຢາກເນາະ ດຽວຄານເຫຼັກ. ເຈົ້າຫາໄປ ໄປ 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 ເຮົາກໍບໍ່ຊື້ນຳເດ້. ສຽງຫຍັງ? ນົກ. ເຢັນສະບາຍນະ. ມາແຕ່ບ້ານນາແລ້ວ ກຳລັງຮອດກະຕຶບ. ສະພາບລູກພີ່ໃຫຍ່ເພິ່ນເນາະ ລາເລີງແຈ່ມໃສຫັ້ນນະ. ພ້ອມດ້ວຍສະຫາຍເພິ່ນໂກສິດເນາະ. ນີ້ນ້ອງຫັນໜ້າມາໃສ່ກ້ອງໄດ້ໄໝ? ຍິ້ມແດ່ ດຽວ. ອັນນັ້ນກໍໂຕໂຕເນາະ ນັ່ງຂາລາກ ໂຕໂຕກໍໄດ້. ເຮີ້ຍ ເບຍເຢັນໆຈັກປ່ອງເດ້ເນາະ ໂຕ ຂາຍກໍ ແຕ່ມັນຮ້ອນແຮະ. ເອົາ ບຸນຊູວ່າຈັ່ງໃດບຸນຊູ? ສະບາຍດີຢູ່. ອັນນັ້ນໄດ້ ອັນນັ້ນເມືອງລັບແລເຈີກູ ມື້ນີ້ນ້ອງຊູນ້ອງເປັນຈັ່ງໃດແທ້ນີ້? ລ່ອງຫົນຫາຍຕົວແລ້ວ. ຈາກລາກໍມາເຖິງນະຮະ ໃນຕອນນີ້ ອ້າຍນ້ອງເຮົາກຳລັງພາກັນຍ່າງກັບເນາະ. ບຸນຊູ ຕົ້ມ ໂອ້ ນ້ຳ ແມ່ນແຫຼະ ຈະນ້ຳແລ້ວວະ ຖ້າແມ່ນນ້ຳບໍ່ເຢັນປານນີ້ເນາະ ເນາະ ໂອ້ ເຢັນ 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 ເຢັນ. ເຮີ້ຍ ເມົາກໍໄດ້ເຈັດນະຄັບ 12 ໂມງຄືນວ່ານ້ຳ. ໂອ້ ປາກຖ້ຳທາງກັບ ນັ່ງແອເຢັນ ຊູເອີຍ ແອເຢັນ. ໂອ້ ມຶງໄດ້ຖ່າຍກູຮະ. ອ້າຍໄປໜ້າຖ້ຳພຸ້ນ. ໄປ ຍັງ ແຍງເບິ່ງທອງຢົດເດີຮະ. ຢູ່ໃສ? ນີ້ ເຫຼືອງໆນະ ໂຄມແຍງເບິ່ງ. ແມ່ນເດ້ຮະ. ພວກແບບຫີນແບບແຮ່ແບບນີ້ ແຮ່ທອງແບບມັນໄຫຼລົງມານະ ນ້ຳຍ້ອຍນະ ມັນກໍເຊາະລົງມາແຫຼະ. ແມ່ນຂອງມຶງຫັ້ນລະ ໄປ ໄປ. ແມ່ນຂອງມຶງຫັ້ນລະ ທອງຄຳແຫຼະນະຊູ. ຟ້ານັ້ນມັນຫຼົ່ມເດ້. ຈັ່ງວ່າກັບ ນີ້ຄືທາງອອກເນາະ. ທາງອອກ ໂອ້ ທາງເທິງ. ເອີຍ ເມື່ອຍ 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 ເມື່ອຍ. ຄູສິດ ຄູສິດ. ທາງອອກປາກຖ້ຳ. ເປັນໃດ ເຢັນບໍ່? ໂອ້ ນ້ຳໃສ ໂອ້ໂຊ. ໂອ້ ໃສຂະໜາດນ້ຳນະສອນ ໂຕໂຕ. ນີ້ບຸນຊູ. ໂອ້ ວິວນີ້ງາມນະ ນ້ຳໃສແຮງອີ່ຫຼີ. ເປັນຕາຢ້ານຫູໜວກໃສ່ຫົວ. ແຖວນີ້ເຂົາເຫັນໄກ່ປ່າເນາະ ຢູ່ແຖວນີ້ເນາະ. ເດ້ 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 ຄວາຍຫາເນາະ ທາງຫຼັງນະ. ກູຄິດວ່າໂຕຜີສັງ ບໍ່ໄດ້ແຕ່ຫົວມັນ ຄິດວ່າກູຊິຫົວນະ ກູຊິນີ້. ໂອ້ ໂອ້ ງູ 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 ງູເຫົ່າໃຫຍ່ນະເຊຍ ເບິ່ງກັນໄໝ ງູເຫົ່າໃຫຍ່ນະ. ແມ່ນງູເຫົ່າເອີຍ. ໄກ່ປ່າ ໄກ່ຊ່ວຍ ໄກ່ປ່າ ໄກ່ປ່າຢູ່ເທິງ ໂອ້ ລອກກິນໄກ່ກໍບໍ່ຈັກເນາະ. ໂຕບັກໃຫຍ່ໜຶ່ງສ່ຳແຂນພີ້ແຫຼະ ງູ ງູເຫົ່າອະ ງູໂຕເຫຼືອງໆ ຮະ. ເອີ ຢູ່ແຄມນ້ຳເມື່ອກີ້ນະ ງູເຫົ່າ. ແມ່ນງູເຫົ່າໂຕ ງູສິງບໍ່? ຮະ ງູເຫົ່າບໍ່? ມັນລຸກກິນນ້ຳ ມັນລຸກກິນນ້ຳ ຢູ່ນ້ຳໄອ້ຕິ ຢູ່ແຄມນ້ຳອະ. ມີໄກ່ປ່າພ້ອມເດ້ຫະ. ໄກ່ປ່າຢູ່ເທິງ ໂຕໃຫຍ່ພີ້ໄດ໋. ໂອ້ຍ ບັກສິງເພິ່ນບໍ່? ງູເຫົ່າ ງູເຫົ່າ. ໂອ້ ເພິ່ນຮ້ອນແທ້ເນາະ. ເດ້ ເດ້ ໄກ່ປ່າຫະ ໄກ່ປ່າສອງໂຕ. ເດ້ ໄກ່ປ່າ ໄກ່ປ່າສອງ ສາມ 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 ສາມໂຕ. ໂອ້ຍ ເອີ ບໍ່ໄດ້ລັກເລີຍເນາະ. ບໍ່ລັກເລີຍ. ໂອ້ ຕໍ່ນີ້ ກໍບໍ່ໄດ້ເບິ່ງເດ້ ມັນ ທາງຍິງເລີຍນະ ນີ້ນະ. ເອີຍ ເດ້ ເອີ ຊ່ວງຂອງເຮົາເທົ່ານັ້ນແຫຼະ. ເຊັດເລີຍ ແກຈອດເຮືອເຊັດເລີຍ. ໂອ້ ບັດນີ້ສາມສີ່ ໂອ້ ຍ່າງເອົານີ້ຫາ ບໍ່ມີ ຍ່າງລັດເລີຍນີ້ຫາ. ເຈົ້າຍ່າງລັດເລີຍ. ໂອ້ ເພື່ອເຂົາໄປຫາກິນ. ໂອ້ ມາຫາກິນແຖວນີ້ບໍ່ໄດ້ກໍໄກ່ປ່າ. ປ່າຫຼາຍແທ້ ນີ້ ໃຫຍ່ຫັ້ນແຫຼະ. ໂອ້ ສັດນັ້ນເລີຍ. ເຈົ້າມາ ເຈົ້າມາເອົານະ. ໂອ້ຍ ຜູ້ສາວເນາະ. ໂອ້ ອາບນ້ຳມັນໂຕເອີຍ. ສາວ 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 ນະ. ອ້າວ ມຶງລົງຢູທູບອີ່ຫຼີເດ້. ສູ້ເອີຍ ບໍ່ລົງໃດ໋. ຊຸດດຳເດີ ກູເດີ ຊຸດດຳເດີ. ເສື້ອດຳ ເນາະ. ໂອ້ ຫັນຫຼັງໃສ່ກ້ອງອີກ. ຊິເຮັດບາດ ຊິຕິດເຊີງໄດ້ເດີ. ເຮັດບາດຕິດເຊີງໄດ້ເດີ. ບໍ່ໄດ້. ໂອ້ ເສື້ອດຳງາມແທ້ວະ. ໂອ້ຍ ໂອ້ຍ ໂອ້ຍ. ເຈົ້າລະວ່າເສຍເດີ ໄປໄດ້ເດີ ເຈົ້າລະວ່າ ຢ້ານເຈົ້າເດີ. ຮອດຝັ່ງ ຊຸດດຳເດີ.